ມີເຫັດເຂັມເນາະ ແລ້ວກະໝູສາມຊັ້ນ ນີ້ຄືໝູຂອງເຮົາ ມີສອງຢ່າງ ມີເສັ້ນ ຜັກ ມາເລີຍ ມາກິນກັນເລີຍ. ໝໍ້ເຮົາມັນກະຊິຄົກແດ່ຈັກໜ້ອຍເນາະ. ມາເລີຍ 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 ມາເລີຍ. ເອົ້າ. ມາເດີ ມາເດີທຸກຄົນ ກຳລັງເຂົ້າທີ່ ເອົາຈານມາ ເອົາແນວຂອງຫວານສຸດຍອດເລີຍ. ກິນຜັກຂີ້ດູກຂີ້ດອກເດີພີ່ນ້ອງເອີຍ ກິນຜັກຂີ້ດູກຂີ້ດອກວ່າແຕ່ ມາເດີ ມາເດີທຸກຄົນ ກຳລັງຊິເຂົ້າ ຜັກຂີ້ດິ້ວ ຜັກຂີ້ດິ້ວ ບ້ານເຮົາເອີ້ນຫຍັງວະ ທາງໃນເນາະ ພັດທະນາ ປະມານນັ້ນ. ນ້ອງໂບ ຍົວໆ ໝູກະທະຍົວໆ. ໃສ່ເນີຍອີກໄໝ? ໂອ້ຍ ຫອມເລີຍເນາະ ດຽວນີ້ເນາະ. ໃສ່ເລີຍ ມາໃສ່ເນີຍ ເຮົາຊິເອົາເຄື່ອງຫຍັງ ເຄື່ອງສູບນ້ຳ ເຄື່ອງພະຍານາກ ສູບນ້ຳ ເອົາມານະ ບ່ວງ ໄປ. ຕຳຈີ່ສີຂຽວໃຫ້ແດ່. ແລ້ວເຮົາຕຳເອງ ແຊບ ມັນຈະໄດ້ຊີ ເອົາມາບ່ວງ. ຍົວ ຄືບັນຍາກາດຂ້າງໝໍ້ກິນໝູກະທະ ມີແຕ່ປ່າຫຍ້າເນາະ. ຄືໃຫຍ່ໃຈໃຊ່ປະ? ສຸກຍັງວະເຫັນ ເອົາລົງເບິ່ງກ່ອນ ເປັນຂະໜົມ. ອັນນີ້ຄືຜັກຂີ້ດິ້ວ ຫຼືວ່າເຄື່ອງໃນ ເຄື່ອງໂພະເດີ. ກຳລັງມາ. ໄປອັນນັ້ນ ຈານກູ ກິນສາມຄົນ ໝູກະທະສາມຄົນ ຍົວໆ ຈ້າ. ບໍ່ຍົວລະມັນໃຫຍ່ປານນີ້ ບໍ່ຍົວແຫຼກຢ່າງດຽວຄ່ະ. ໂອ້ ເສຍດາຍ ເສຍດາຍໄຂ່ຢູ່ທາງນີ້ ເຕັມເບິດໂຕ. ເປັນຕາແຊບຂະໜາດວ່າ ມັນພວດບວກບວກບວກ ທານໂຄດແຮງເດີ້.